ການຕະຫຼາດ 0 ບາດ ທີ່ເຮັດເງິນໃຫ້ເຈົ້າຂອງຮ້ານມະຫາສານ. ຍຸກນີ້ຖ້າເຈົ້າຂອງບໍ່ປັບປ່ຽນກົນລະຍຸດ ຫຼື ວິທີການຂາຍ, ການດຶງດູດລູກຄ້າກໍບໍ່ໄດ້ອີກແລ້ວ. ແລະ ຄູມຸກດາກໍໃຊ້ສູດນີ້ເພື່ອປະກາດໄປເຖິງລູກຄ້າ ຄືເຈົ້າຕ້ອງເອົາໜ້າອອກກ້ອງ. ຖ້າເຈົ້າຂອງຮ້ານບໍ່ເອົາໜ້າອອກກ້ອງ, ລູກຄ້າຈະບໍ່ເຫັນ ແລະ ບໍ່ເຊື່ອໝັ້ນເຊື່ອຖືກັບສິນຄ້າ ຫຼື ການບໍລິການຂອງເຈົ້າ. ສອງ, ເຈົ້າຕ້ອງຜະລິດສື່ເພື່ອແນະນຳສິນຄ້າຂອງເຈົ້າ, ກະຈາຍໃຫ້ລູກຄ້າຮູ້ວ່າໃນຮ້ານເຈົ້າມີສິນຄ້າຫຍັງຕອບໂຈດລູກຄ້າບໍ່, ມີສິນຄ້າໂຕໃດທີ່ຊ່ວຍລູກຄ້າໄດ້ ແລະ ມື້ນັ້ນແຫຼະລູກຄ້າເຫັນ, ລູກຄ້າຈະເຂົ້າມາຫາເຈົ້າ. ສາມ, ເຈົ້າຕ້ອງໃຫ້ຄຸນຄ່າ, ໃຫ້ຄຸນຄ່າ, ໃຫ້ປະໂຫຍດ, ໃຫ້ຄວາມຮູ້ປະສົບການກ່ຽວກັບການຂາຍ, ການບໍລິການ ວ່າສິນຄ້າຂອງເຈົ້າຊ່ວຍຫຍັງເຂົາໄດ້. ເມື່ອເຂົາໄດ້ຄວາມຮູ້ຈາກເຈົ້າ, ເຂົາຈະເຊື່ອໝັ້ນເຊື່ອໃຈ ແລະ ກັບມາຊື້ຊ້ຳ. ລອງເອົາໄປເຮັດເບິ່ງເນາະ, ຖ້າໄດ້ຟີດແບັກຫຍັງກັບຄືນມາແລ້ວ, ມາແຊໃຫ້ຄູມຸກດາຟັງແດ່. ແລະ ຖ້າໃຜທີ່ຢາກລົງລຶກກ່ຽວກັບການຕະຫຼາດ ແລະ ວິທີຄິດ, ວິທີການດຶງດູດລູກຄ້າ, ຄູມຸກດາມີຄອດເຄື່ອງຈັກຜະລິດເງິນ. ຄອດນີ້ຈະຊ່ວຍປັບກົນລະຍຸດ ແລະ ເທັກນິກການຂາຍ. ຖ້າສົນໃຈພິມຄຳວ່າສົນໃຈໃຕ້ຄອມເມັນ ຫຼື ທັກເຂົ້າມາທີ່ LINE @muk123.